ປັນຮູບຮ່າງຂອງໂສ້ງແລ້ວເດ້ ບັດນີ້ພີ່ນ້ອງ ຮູບຮ່າງຂອງໂສ້ງແລ້ວເນາະ. ທີນີ້ກໍຄືເນາະ ແທກມາ 4 ນິ້ວເຄິ່ງເນາະ ນອກຈາກເສັ້ນເປົ້າຈຸດນີ້ເນາະ 4 ນິ້ວເຄິ່ງແລ້ວແມ່ນບໍ່? ແທກລວມເລີຍ ແທກແຕ່ສົ້ນນີ້ມາ ແທກລວມໄດ້ເທົ່າໃດ? ແທກລວມໄດ້ເທົ່າໃດ? ໄດ້ເທົ່າໃດລູກ? 15 ກັບ 2 ມິນ ແທກລົງມາ ແທກແຕ່ນີ້ມານີ້ 15 ກັບເທົ່າໃດ? 15 ແລ້ວຂີດສາກຂຶ້ນມາໃສ່ນີ້ເດ້ນະ. ແມ່ແກ້ວຈະສອນຕາມລຳດັບແບບນີ້ແຫຼະທຸກຄົນ ສອນຕາມຂັ້ນຕອນເປັນລັອກ ເປັນລັອກ ເປັນລັອກ ສອນແບບເຂົ້າໃຈງ່າຍໆ ພີ່ນ້ອງ. ບໍ່ໄດ້ຄິດວ່າຄຳວ່າໃດທີ່ວ່າຍາກດອກພີ່ນ້ອງ ໃນການສອນຕັດໂສ້ງນີ້ນະ ງ່າຍໆ ຖ້າໄດ້ຫຼັກສູດແລ້ວ ບວກລົບຄູນຫານເປັນແລ້ວນະທຸກຄົນ ເຮົາຈັບເຈ້ຍຂຶ້ນມາ ເຮົາຈົກເອົາເລີຍ ເຮົາມັກໂໝດໃດເນາະ. ຜູ້ໃດທີ່ເຂົ້າມາຕິດຕາມກະທຸກຄົນເນາະ ຜູ້ໃດທີ່ວ່າ ຫຼາຍຄົນກໍອາດທີ່ວ່າຈະເວົ້າວ່າ ໂອ້ ລາວສອນບໍ່ເຂົ້າໃຈດອກ ຫຼາຍຄົນກໍວ່າ ບາງຄົນກໍວ່າເວົ້າຫຼາຍ ຍາວໂພດ ແມ່ນຫຍັງ? ເລື່ອງໃນການຕັດຫຍິບນີ້ ຖ້າເຮົາບໍ່ເວົ້າຍາວ ນັກຮຽນຈະບໍ່ເຂົ້າໃຈ ທຸກຄົນເນາະ ໃຫ້ເຂົ້າໃຈແບບນີ້ ເຮົາເວົ້າຍາວແລ້ວນັກຮຽນມີຄວາມເຂົ້າໃຈຂຶ້ນເນາະ ເຮົາຈີ້ນັກຮຽນມີຄວາມເຂົ້າໃຈຂຶ້ນ ທຸກຄົນເຂົ້າໃຈໄວເນາະ. ທີນີ້ມັນເປັນຮູບຮ່າງໂສ້ງແລ້ວແມ່ນບໍ່? ເປັນຮູບຮ່າງໂສ້ງແລ້ວເນາະ. ສະນັ້ນ ອັນນີ້ແທກແຕ່ນີ້ມານີ້ ທົບເຊືອກວັດເອົາເສັ້ນກາງເນາະ. ນີ້ເຫັນບໍ່? ໄດ້ສາກແລ້ວ ມັນເປັນມຸມໂສ້ງແລ້ວເນາະ ເປັນມຸມໂສ້ງແລ້ວ ຈະມີໃນນີ້ແຫຼະ ຫຼັກສູດທີ່ວ່າສອນແຕ້ມໂສ້ງຈະມີຢູ່ໃນນີ້ເນາະ. ທົບເຊືອກວັດຄືນ ສອນແບບງ່າຍໆເລີຍທຸກຄົນ ບໍ່ຈຳເປັນຊິຍາກເນາະ ບໍ່ຈຳເປັນຊິຍາກ. ຖ້າເຮົາຄິດຍາກມັນກໍຈະຍາກເດີທຸກຄົນ ຖ້າເຮົາຄິດວ່າມັນງ່າຍມັນກໍຈະງ່າຍຂຶ້ນທຸກຄົນນະ ຕ່າງແຕ່ວ່າເຮົາ ແນວຄິດຂອງເຮົາຊື່ໆເນາະ ເຮົາມາລົງຕົວຈິງແລ້ວມັນຈະເປັນໄວເນາະ ມັນຈະເຂົ້າໃຈໄວ ໝາຍໄວ ແລ້ວຂີດສາກ ຂີດສາກຂຶ້ນມາເລີຍເນາະ. ໂອເຄ ຂີດສາກຂຶ້ນມາ. ບາງຄົນກະປຶກອີ່ຫຼີໄດ໋ທຸກຄົນເນາະ ປຶກແທ້ໆນີ້ນະ ບໍ່ຮູ້ຈັກອີ່ຫຍັງ ມືດເລີຍນະ ຄືເຮົາມາໃໝ່ແລ້ວມັນຈະມືດ ແບບມັນກໍມີກຳແພງກັ້ນເນາະ. ທີນີ້ແລ້ວແມ່ແກ້ວມາໄຂປະຕູໃຫ້ ມາໄຂກຸນແຈໃຫ້ ແລ້ວຈະຄ່ອຍສະຫວ່າງ ສະຫວ່າງອອກຊີ້ນະທຸກຄົນເນາະ ມັນເປັນລັກສະນະປະມານນີ້ເນາະ. ແມ່ແກ້ວຂໍຄົນທີ່ 100 ເນາະ ຂໍຄົນທີ່ໃຈເກີນ 100 ທຸກຄົນເນາະ. ສະນັ້ນເລີ່ມເປັນຮູບພາບໂສ້ງ ດຽວແມ່ແກ້ວຈະໃຫ້ນັກຮຽນມາເຍືອງໃຫ້ເບິ່ງເນາະ ມາໃຫ້ທຸກຄົນເບິ່ງເນາະ. ຄລິບນີ້ຈະຍາວໜ້ອຍໜຶ່ງ ມັນເລີ່ມເປັນຮູບພາບໂສ້ງແລ້ວເນາະ ເລີ່ມເປັນຮູບພາບໂສ້ງແລ້ວ.